ອີກຄັ້ງໜຶ່ງໃຫ້ກັບບັນດານ້ອງນາງສາວທັງເຈັດ ໄດ້ແກ່ນ້ອງນາງສາວ ໄດ້ແກ່ນ້ອງທະວີວັນ ນວນວຽງຄຳ ຈາກບ້ານໄຊຍະພູມ ໄດ້ຮອງອັນດັບໜຶ່ງ. ຂໍສະແດງຄວາມຍິນດີ. ຮອດເວລານາທີແລ້ວ ນາງສັງຂານ ປີ 2026 ຫຼື ພ.ສ. 2569 ໄດ້ແກ່ ນ້ອງນາງ ນ້ອງນາງໃດລູກ ຊ່ອຍກັນແດ່ ນ້ອງນາງມຸກດາວັນ ສິງຄຳປະເສີດ ຈາກບ້ານນາເລົ່າ. ຂໍສະແດງຄວາມຍິນດີກັບນາງສັງຂານປະຈຳປີ 2569. ເຈົ້າ. ນີ້ເຂົາເປີດງານແລ້ວນະທຸກຄົນ ຄັນນະຄອນ ແລະ ບັນດາທ່ານແຂກທີ່ເຂົ້າຮ່ວມໃນງານມື້ນີ້ ຂໍຍິນດີຕ້ອນຮັບ ແລະ ນຳສະເໜີທ່ານ ທອງໃສ ໄຊຍະວົງຄຳດີ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ກໍໃຫ້ກຽດເຂົ້າຮ່ວມເປັນປະທານ. ຂໍສະແດງຄວາມຊົມເຊີຍ. ທ່ານ ວະລິຍະ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານພັກນະຄອນໄກສອນພົມວິຫານ ກໍໃຫ້ກຽດເຂົ້າຮ່ວມເປັນຄະນະປະທານ. ຂໍສະແດງຄວາມຊົມເຊີຍ. ບັນດາທ່ານກຳມະການພັກແຂວງ, ການນຳຂັ້ນແຂວງ, ບັນດາທ່ານຄະນະປະຈຳພັກນະຄອນ, ການນຳຂັ້ນນະຄອນ ກໍໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ບັນດາທ່ານຫົວໜ່ວຍທຸລະກິດ, ຜູ້ຊົງຄຸນວຸດທິ, ແຂກທ່ານຍິງ, ທ່ານຊາຍ, ພໍ່ແມ່ປະຊາຊົນຊາວນະຄອນໄກສອນພົມວິຫານ ກໍໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ບັນດາທ່ານ, ເພື່ອເປັນການປະຕິບັດຕາມວາລະໃນພິທີຂອງພວກເຮົາ, ລຳດັບຕໍ່ໄປ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ບຸນສີ ຄຸນນະເສນ ຮອງເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ, ປະທານຄະນະກຳມະການປົກຄອງນະຄອນໄກສອນພົມວິຫານ ຂຶ້ນກ່າວຈຸດປະສົງ ພ້ອມທັງກ່າວລາຍງານຄວາມພ້ອມໃນການເປີດງານຕະຫຼາດນັດລາວວູຮານ ແລະ ປະກາດນາງສັງຂານປະຈຳປີພຸດທະສັກກະລາດ 2569 ແລະ ກ່າວເປີດງານຢ່າງເປັນທາງການ. ຂໍຮຽນເຊີນ. ເຈົ້າ, ຖ້າຫາກວ່າຕອນນີ້ເນາະ ເພື່ອເປັນການກະກຽມພາບ ຂໍໃຫ້ບັນດາທ່ານຊ່າງພາບຮ່ວມບັນທຶກພາບກັນສາກ່ອນນະເຈົ້າ. ຂ້າພະເຈົ້າຂໍອະນຸຍາດສັນຍານໃຫ້ກັບທາງຄະນະປະທານຢູ່ເທິງເວທີແນມເບິ່ງ. ໜຶ່ງ ສອງ ສາມ ເຈົ້າ. ຖ້າວ່າຈະເປັນກ້ອງໃດ ສັນຍານໄດ້ເລີຍເຈົ້າ. ໜຶ່ງ ສອງ ກົດສົງພະເພື່ອເອົາເລີກເອົາໄຊໄດ້ເຈົ້າ ນະຕອນນີ້. ເຊິ່ງ ເຈົ້າສາມາດເອົາດອກໄມ້ສິດໃສ່ພະໄດ້ເລີຍ. ເທລົງເລີຍເຈົ້າ. ໜຶ່ງ ສອງ ສາມ ເຈົ້າ. ຂໍອະນຸມັດ ສະແດງເຖິງຄວາມເຄົາລົບ ແລະ ສັດທາ ແລະ ເສີມສ້າງຊີວິດໃຫ້ມີຄວາມມົງຄຸນ ແລະ ສ້າງຄວາມສະຫງົບສຸກໃນຈິດໃຈ ແລະ ສິ່ງທີ່ສຳຄັນກໍຄືສ້າງຄວາມສາມັກຄີໃນຊຸມຊົນ. ແລະ ໂອກາດນີ້ຂໍຮຽນເຊີນທາງທ່ານຄະນະປະທານທຸກໆທ່ານໄດ້ຮ່ວມກັນສົງພະເພື່ອຄວາມເປັນສິລິມົງຄຸນຕະຫຼອດປີໃໝ່ລາວນີ້ເຈົ້າ. ຫຼັງຈາກແລ້ວພິທີສົງພະ ຫຼືວ່າເປີດງານ ຂໍເຊີນທາງຄະນະປະທານຂອງພວກເຮົາຮ່ວມເລາະຕະຫຼາດນັດລາວວູຮານຂອງພວກເຮົາໄດ້ຈັກໜ້ອຍເຈົ້າ ເພາະວ່າຕອນນີ້ພວກເຮົາກຳລັງຈະມີການທ່ຽວຊົມຕະຫຼາດລາວວູຮານ ຫຼືວ່າການຈຳລອງຕະຫຼາດລາວວູຮານ ເຊິ່ງຖືວ່າແມ່ນໄດ້ເອົາຄວາມເປັນລາວ ໄດ້ຮວບຮວມເອົາຄວາມເປັນລາວມາໃຫ້ກັບພໍ່ແມ່ພີ່ນ້ອງຊາວນະຄອນໄກສອນພົມວິຫານ. ມື້ນີ້ເປັນມື້ນະ ເຂົາເຈົ້າ ອັນນະ ປະກວດນາງສັງຂານນະທຸກຄົນເດ້. ມື້ນີ້ນະ ເປັນນາງສັງຂານທີ່ມາປະກວດໃນມື້ນີ້ປະມານເຈັດຄົນ ປະມານເຈັດນ້ອງສາວເນາະທຸກຄົນ. ດຽວເຮົາຖ້າລໍລຸ້ນເບິ່ງນຳກັນວ່າມື້ນີ້ ໃຜຊິໄດ້ທີໜຶ່ງທຸກຄົນ ໃຜຈະໄດ້ເປັນນາງສັງຂານ. ນາງສາວຜູ້ທີສອງ ນາງວາສະໜາ ທານາດາບຸດ ອາຍຸ ນາງສາວຜູ້ທີສາມ ນາງສຸນັນທາ ລາຊະວົງໄຊ ອາຍຸ 20 ປີ ອາຊີບນັກສຶກສາ ມາຈາກບ້ານສອນໄຊ. ນາງສາວຜູ້ທີສີ່ ນາງອາລິຍາ ແສງສຸລິຍາ ອາຍຸ 20 ປີ ອາຊີບນັກສຶກສາ ມາຈາກບ້ານໂພນສະຫວ່າງເໜືອ. ນາງສາວໝາຍເລກ 5 ນາງມຸກດາວັນ ສິງຄຳປະເສີດ ອາຍຸ 17 ປີ ມາຈາກບ້ານນາເລົ່າ. ໝາຍເລກທີ 6 ນາງວາສະໜາ ໂພທິລາດ ອາຍຸ 16 ປີ ມາຈາກບ້ານໂພນສະຫວ່າງເໜືອ. ໝາຍເລກທີ 7 ນາງພັດສະລາ ຈັນທະກຸມມານ ອາຍຸ 17 ປີ ມາຈາກບ້ານໂພນສະອາດ. ເຈົ້າ ຂໍສຽງຕົບມືອີກເທື່ອໜຶ່ງໃຫ້ກັບເຈັດນ້ອງນາງສາວ ແລະ ເຈັດນ້ອງນາງສາວກ້າວຂາໄປທາງຫຼັງອີກຄົນລະກ້າວ. ເຈົ້າ ອັນດັບ ແມ່ນໃຜຈະໄດ້ຮອງອັນດັບໜຶ່ງ ອັນດັບສອງ ແລະ ເປັນນາງສັງຂານ ໄດ້ກວດຕາເບິ່ງນຳກັນກ່ອນເນາະ ເພາະວ່າໃກ້ຊິຮອດເວລານາທີ ເຮົາຈະປະກາດເປັນທາງການແລ້ວ. ຂໍເຊີນນ້ອງນາງທັງເຈັດເນາະ ຍ່າງໂຊໂຕອີກບາດໜຶ່ງ ແລ້ວກັບມາຢືນບ່ອນເກົ່າ. ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບບັນດານ້ອງນາງສາວທັງເຈັດ. ມາລຸ້ນນຳກັນວ່າແມ່ນໃຜ. ໄດ້ແກ່ ຮອງຜູ້ທີສອງ ໄດ້ແກ່ ນາງສາວວາສະໜາ ໂພທິລາດ ບ້ານໂພນສະຫວ່າງເໜືອ. ຂໍສຽງຕົບມືໃຫ້ກັບນ້ອງນາງແດ່. ຂໍເຊີນອອກມາຢູ່ທາງໜ້າ. ແລະ ຍັງອີກສອງນ້ອງນາງວ່າຜູ້ໃດຈະເປັນຮອງໜຶ່ງ ແລະ ເປັນນາງສັງຂານເນາະ. ເຈົ້າ. ອອກມາຢືນທາງໜ້າ ອອກມາຢືນຢູ່ນຳກັນ ລຽນກັນແລ້ວຫົກຄົນເນາະ. ລຳດັບຕໍ່ໄປນີ້ ຂ້າພະເຈົ້າຈະຂໍອະນຸຍາດປະກາດລາຍຊື່ຮອງອັນດັບໜຶ່ງ ກັບການປະກວດນາງສັງຂານປະຈຳປີ ໄດ້ແກ່ນ້ອງນາງສາວ ໄດ້ແກ່ນ້ອງທະວີວັນ ນວນວຽງຄຳ ຈາກບ້ານໄຊຍະພູມ ໄດ້ຮອງອັນດັບໜຶ່ງ. ຂໍສະແດງຄວາມຍິນດີ. ຮອດເວລານາທີແລ້ວ ນາງສັງຂານປີ 2026 ຫຼື ພ.ສ. 2569 ໄດ້ແກ່ ນ້ອງນາງໃດລູກ ຊ່ອຍກັນແດ່. ນ້ອງນາງມຸກດາວັນ ສິງຄຳປະເສີດ ຈາກບ້ານນາເລົ່າ. ຂໍສະແດງຄວາມຍິນດີກັບນາງສັງຂານປະຈຳປີ 2569. ເຈົ້າ ແລະ ນາງທັງສີ່ກະຄື ນາງກິນນາລີ ຫຍັບເຂົ້າກັນແດ່ລູກ. ທັງເຈັດກະຄືລູກພະຍາກະບິລະໂຫບເນາະ. ເຈົ້າ. ບັນດາທ່ານ ລຳດັບຕໍ່ໄປນີ້ ຂໍອະນຸຍາດ ຂໍຖືເປັນກຽດຮຽນເຊີນທ່ານ ບຸນສີ ຄຸນນະເສນ ຮອງເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ ປະທານຄະນະກຳມະການປົກຄອງນະຄອນໄກສອນພົມວິຫານ ຂຶ້ນມອບສາຍສະພາຍໃຫ້ກັບນ້ອງວາສະໜາ. ຂໍຮຽນເຊີນ. ຂໍເຊີນທ່ານນາງພອນ ເນາະ ພົມມະຈັກ ຂຶ້ນຮ່ວມມອບສາຍສະພາຍ. ສຳລັບຮອງອັນດັບສອງ ໄດ້ແກ່ນ້ອງວາສະໜາ ໂພທິລາດ ອາຍຸ 16 ປີ, ຖືວ່າແມ່ນເປັນຕົວແທນຈາກບ້ານໂພນສະຫວ່າງເໜືອ. ເຈົ້າ ຂໍສະແດງຄວາມຍິນດີນຳອີກຄັ້ງໜຶ່ງ. ເຈົ້າ ຂໍເຊີນທາງຄະນະປະທານຂອງພວກເຮົາພັກຜ່ອນໄດ້. ບັນດາທ່ານ ລຳດັບຕໍ່ໄປນີ້ ຂໍຖືເປັນກຽດຮຽນເຊີນທ່ານ ວາລິຍາ ສີຈັນທອງທິບ ກຳມະການປະຈຳພັກແຂວງ ເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ ຂຶ້ນມອບສາຍສະພາຍໃຫ້ກັບນ້ອງນາງສາວ ທະວີວັນ ນວນວຽງຄຳ ຈາກບ້ານໄຊຍະພູມ ຮອງອັນດັບໜຶ່ງ. ເຈົ້າ ຂໍຮຽນເຊີນ. ແລະ ໂອກາດດຽວກັນນີ້ກໍຂໍຮຽນເຊີນທ່ານ ຄຳມີໄຊ ນວນວຽງຄຳ ເຈົ້າ ຂຶ້ນຊ່ວຍຈັດສາຍສະພາຍໃຫ້ກັບນ້ອງນາງສາວຂອງພວກເຮົາ. ເຈົ້າ ຕອນນີ້ຂໍໃຫ້ບັນດາທ່ານຊ່າງພາບຂອງພວກເຮົາຮ່ວມກັນບັນທຶກພາບ ຮ່ວມກັບບັນດານ້ອງນາງສາວຂອງພວກເຮົາອີກຄັ້ງໜຶ່ງເຈົ້າ. ເຈົ້າ ຂອບໃຈຫຼາຍໆ. ບັນດາທ່ານ ລຳດັບຕໍ່ໄປນີ້ ຂໍຖືເປັນກຽດຮຽນເຊີນທ່ານ ທອງໃສ ໄຊຍະວົງຄຳດີ ກຳມະການປະຈຳພັກແຂວງ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ຂຶ້ນມອບມົງກຸດ ແລະ ສາຍສະພາຍໃຫ້ແກ່ນາງສັງຂານຂອງພວກເຮົາ ກໍຄືນ້ອງນາງສາວ ດາວັນ ສິງຄຳປະເສີດ ຕົວແທນຈາກບ້ານນາເລົ່າເຈົ້າ. ຂໍຮຽນເຊີນທ່ານຂຶ້ນເທິງເວທີ. ເຈົ້າ ສຳລັບທ່ານ ທອງໃສ ໄຊຍະວົງ ຄຳດີ ຮອງປະທານຄະນະກຳມະການປົກຄອງແຂວງຂອງພວກເຮົາ ແມ່ນຖືວ່າຈະໄດ້ມອບສາຍສະພາຍ ແລະ ສຳລັບມົງກຸດແມ່ນມອບໃຫ້ນາງສັງຂານປະຈຳປີ 2568 ເປັນຜູ້ມອບໃຫ້ກັບນາງສັງຂານປະຈຳປີ 2569 ໃນປີນີ້. ຕົບມືດັງໆອີກຄັ້ງໜຶ່ງໃຫ້ກັບນ້ອງນາງສາວນາງສັງຂານຂອງພວກເຮົາໃນປີນີ້. ເຈົ້າ ສະແດງຄວາມຍິນດີກັບຜູ້ທີ່ໄດ້ຮັບຕຳແໜ່ງນີ້, ຜູ້ທີ່ຈະປະຕິບັດໜ້າທີ່ໃນການຫົດສົມພະ ຫຼືວ່າເປັນຕົວແທນໃຫ້ກັບທູດວັດທະນະທຳ ໃນການເຜີຍແຜ່ວັດທະນະທຳຂອງຊາວແຂວງສະຫວັນນະເຂດຂອງພວກເຮົາ ແລະ ຈະເປັນຜູ້ທີ່ໄດ້ຂີ່ໝູແຫ່ໄປຫົດສົມພະສຽນ ສົມພະສຽນ ຫຼືວ່າຫົວຂອງພະຍາກະບິນລະພົມ. ເຈົ້າ ສະແດງຄວາມຂອບໃຈຫຼາຍໆ. ເຈົ້າ ອັນດັບຕໍ່ໄປ ຂໍເຊີນນາງສັງຂານປີ ພ.ສ. 2569 ຂຶ້ນກ່າວຮັບຕຳແໜ່ງ. ຂໍເຊີນ ແລະ ຂໍສຽງຕົບມືໃຫ້ກັບນາງສັງຂານປີ ພ.ສ. 2569. ສະບາຍດີ ຮຽນທ່ານກຳນຳພັກລັດທີ່ເຄົາລົບ ແລະ ນັບຖື ທີ່ນັບຖື. ຂ້ານ້ອຍຊື່ ມຸກດາວັນ ສິງຄຳປະເສີດ ເຊິ່ງໄດ້ຖືກຄັດເລືອກເປັນນາງສັງຂານປະຈຳປີ ພ.ສ. 2569 ແລະ ໄດ້ຕາງໜ້າໃຫ້ນາງກິນນາລີທັງຫົກຂຶ້ນຮັບຕຳແໜ່ງສຳຄັນ ທີ່ທາງຂັ້ນເທິງໄດ້ມອບໝາຍໃຫ້ພວກຂ້ານ້ອຍທັງເຈັດ. ທາງນາງຂໍສະແດງຄວາມຍິນດີທີ່ໄດ້ມີໂອກາດມາຮັບປະຕິບັດໜ້າທີ່ ແລະ ສືບຕໍ່ຮັບໃຊ້ສັງຄົມໃຫ້ໄດ້ຮັບຜົນດີ. ຂໍຂອບໃຈ. ເຈົ້າ ເຊິ່ງກັບນ້ອງນາງສາວນາງສັງຂານຂອງພວກເຮົາ ປະຈຳປີພຸດທະສັກກະລາດ 2569 ຫຼືວ່າຈຸນລະສັກກະລາດ 1388. ບັນດາທ່ານແຂກທີ່ມີກຽດ, ມາຮອດນີ້ຖືວ່າງານປະກວດນາງສັງຂານ ຫຼືວ່າງານຄັດເລືອກນາງສັງຂານປະຈຳປີນີ້ ຖືວ່າແມ່ນໄດ້ໝົດລົງແລ້ວ, ເຊິ່ງຕະຫຼອດໄລຍະຂອງການຄັດເລືອກຂອງພວກເຮົາໄດ້ສຳຜັດເຖິງຄວາມງົດງາມຂອງວັດທະນະທຳລາວ ທາງດ້ານການແຕ່ງກາຍອັນວິຈິດສິນ ເຊິ່ງການສະແດງຄວາມສາມາດທີ່ໜ້າປະທັບໃຈ, ຮອຍຍິ້ມ ແລະ ສຽງຕົບມືຂອງທຸກໆທ່ານ. ມາຮອດນີ້ຂໍຂອບໃຈບັນດາທ່ານທຸກໆທ່ານທີ່ໄດ້ເສຍສະຫຼະເວລາອັນມີຄ່າມາຮ່ວມຊົມຮ່ວມເຊຍ ແລະ ຂໍຂອບໃຈຜູ້ເຂົ້າປະກວດ ຫຼືວ່າຜູ້ຮ່ວມຄັດເລືອກໃນຄັ້ງນີ້ ທຸກໆທ່ານທີ່ໄດ້ທຸ່ມເທແຮງກາຍແຮງໃຈ ສະແດງອອກເຖິງຄວາມສາມາດ, ຄວາມໝັ້ນໃຈໃນຄວາມງົດງາມແບບຕົນເອງ ແລະ ຂໍຂອບໃຈທັງໜ່ວຍງານພາກລັດ ແລະ ພາກທຸລະກິດທີ່ໄດ້ໃຫ້ການສະໜັບສະໜູນງານນີ້ເກີດຂຶ້ນ